ຮາໂລ ສະບາຍດີ. ສຳລັບຊ່ວງນີ້ ພີ່ໆຍັງເປີດບໍລິການຄືເກົ່າເດີ. ສຳລັບລູກຄ້າມາໜ້າຮ້ານຫຼາຍໆທ່ານຄືຊິເຫັນນີ້ເນາະ. ມາເມື່ອໃດ ພີ່ໆໄປໃສແລ້ວເນາະ? ພີ່ໆຢູ່ທາງຫ້ອງການດ້ານໃນເດີ. ຖ້າລໍຮັບ ຕ້ອນຮັບລູກຄ້າຄືເກົ່າເນາະ ຢູ່ທາງດ້ານໃນ. ພີ່ໆຈະສົ່ງກັນທຸກມື້ເລີຍເນາະ. ໄປ ພີ່ໆຈະພາມາເບິ່ງຕູ້ເຢັນຊຳຊຸງ ເຄື່ອງໂຕ RT38 ເນາະ ຂະໜາດ 13.9 ຄິວ ມາຮອດແລ້ວເດີ. ເຄື່ອງໃໝ່ໆ ຫາກໍຮອດໃໝ່ໆເລີຍເນາະ ຫາກໍຜະລິດຫວ່າງເດືອນແລ້ວນີ້ເລີຍເນາະ. ມາຕົງຈາກໂຮງງານຊຳຊຸງປະເທດໄທເລີຍເນາະ. ໄປມາເບິ່ງນຳກັນ. ອັນນີ້ພີ່ໆຈະສົ່ງຮ້ານຄ້າໃນນະຄອນຫຼວງນຳເດີເນາະ. ນອກຈາກພວກເຮົາຈະຂາຍລາຄາຍ່ອຍ ຍັງມີລາຄາສົ່ງຮ້ານຄ້າ. ສຳລັບທ່ານໃດຢູ່ທາງຕ່າງແຂວງ ຢາກສອບຖາມລາຄາສົ່ງ ຫຼືວ່າຊ່ວງທ້າຍປີກັນລະ ສຳລັບທ່ານໃດຢາກຊື້ສິນຄ້າເຄື່ອງໃຊ້ໄຟຟ້າໄປໄວ້ແຈກພະນັກງານຈັ່ງຊີ້ ມາປຶກສາພີ່ໆໄດ້ເດີ. ພີ່ໆມີລາຄາສົ່ງໃຫ້ເລີຍເນາະ ພິເສດສະເພາະທ້າຍປີເດີ. ນີ້ ອັນນີ້ເປັນເຄື່ອງຊຳຊຸງຂອງແທ້ເລີຍເດີນີ້. ມາເບິ່ງໃກ້ໆ ຊູມກ້ອງມາເບິ່ງ ດຽວພີ່ໆຈະແນະນຳໃຫ້. ໂມເດວເຄື່ອງຢູ່ດ້ານນອກເປັນຈັ່ງໃດ ທາງໃນຕ້ອງຈັ່ງຊັ້ນເດີ. RT38 CG6020 S9 ຕົວນີ້ Made in Thailand. ນີ້ຄືເຄື່ອງແບຣນແທ້ຂອງແທ້ເນາະ. ທ່ານໃດທີ່ຊື້ເຄື່ອງກັບພີ່ໆໄປແລ້ວ ກໍຄືຊິຮູ້ແລ້ວເນາະວ່າພີ່ໆແນະນຳເຄື່ອງໃຫ້ໂຕໃດ ແບຣນໃດເນາະ ຟັງຊັນຄຸນນະພາບເປັນຈັ່ງໃດ ການໃຊ້ງານເປັນຈັ່ງໃດເນາະ. ຕົວນີ້ເປັນລະບົບ No Frost ນ້ຳກ້ອນບໍ່ເກາະນະ. ໄປ ມາເບິ່ງທາງດ້ານຫຼັງອີກບາດໜຶ່ງ ຈະມີທັງຕູ້ແຊ່ ຕູ້ເຢັນ ຕູ້ຟຣີເຊີ. ຖ້າລູກຄ້າມາຫາພີ່ໆເນາະ ນີ້ມາທາງນີ້ເລີຍນີ້ ຫ້ອງການຢູ່ດ້ານໃນເດີ. ມາເບິ່ງເຄື່ອງຢູ່ທາງສາງທາງດ້ານໃນເລີຍ ມີທັງຕູ້ເຢັນ ຕູ້ຊັກຜ້າ ຄົບຈົບທີ່ພີ່ໆເລີຍເນາະ. ສູນລວມເຄື່ອງໃຊ້ໄຟຟ້າ ເຄື່ອງນ້ອຍເຄື່ອງໃຫຍ່ ປຶກສາກັນໄດ້ເລີຍ. ແອບ້ານກໍມີເດີ ແອບ້ານມີທຸກລຸ້ນເລີຍ ຫຼາກຫຼາຍ ຕູ້ແຊ່ ແຊ່ເຢັນກໍມີ. ນີ້ ອັນນີ້ຈະເປັນພາກສ່ວນສາງທາງດ້ານຫຼັງ. ແນະນຳໃຫ້ເອື້ອຍເພິ່ນເລີຍ. ອັນນີ້ເອື້ອຍກໍມາຈາກຢູ່ໃສເກາະ? ໂອ້ ມາ ສຳພາດເລີຍ. ອ້າຍມາຈາກທາງບ້ານໃດ? ມາທາງເມືອງໝື່ນ. ເມືອງໝື່ນເນາະ ທາງໂນນໄຮພຸ້ນເນາະ. ເຈົ້າ ແມ່ນລະ. ອ້າຍເຫັນເຮົາທາງໃດ? ທາງເຟສ. ເຟສບຸກເນາະ. ເຈົ້າ. ເຟສບຸກ. ມື້ນີ້ເປັນມື້ທີສອງເນາະ. ເຈົ້າ ແມ່ນລະ. ມື້ທີສອງ ເພິ່ນມາ ເພິ່ນຢາກໄດ້ຕູ້ນ້ຳແດ່ ແລ້ວກະເຄື່ອງຊັກຜ້າແດ່. ອ້າຍໝັ້ນໃຈບໍ່ວ່າຊິຊື້ນຳຮ້ານເຮົາໄດ້ຂອງແທ້ 100% ຫຼືວ່າ ໝັ້ນໃຈ ຫຼືວ່າພີ່ໆນີ້ຊິຕົວະຂາຍຂອງປອມໃຫ້ອ້າຍລາວບໍ່? ບໍ່ ເຮົາໝັ້ນໃຈຢູ່ ໝັ້ນໃຈທີ່ຕົວະ. ໂຕໃດແບຣນແທ້ ພີ່ໆກໍບອກແບຣນແທ້ເນາະ. ເຈົ້າ ຂອງປອມກໍຄືຂອງປອມ. ເຈົ້າ. ສ່ວນຫຼາຍມັນຈະບໍ່ມີດອກ ເກຣດນັ້ນເກຣດນີ້ ຂອງແທ້ ຂອງແທ້ ຂອງປອມຄືຂອງປອມ. ປອມນີ້ ເຂົາວ່າປອມແບບໃດ? ຄືໂຕນີ້ ອັນນີ້ເຄື່ອງໄທເດີ ເຂົາບອກ ບໍ່ແມ່ນລະ ອັນນັ້ນເຂົາຕົວະ. ເຈົ້າ. ຄັນວ່າໂຕໃດແບຣນໃດ ຄືແບຣນທາງຈີນ ພີ່ໆກໍບອກວ່າແບຣນມາທາງຈີນ ໃຊ້ດີຄືກັນເດ້ ມີຮັບປະກັນ 1 ປີຄືກັນ. ປອມແບບໃດ? ປອມຍ້ອນວ່າເຂົາເຈົ້າບອກວ່າ ອັນນີ້ຂອງໄທ ເຂົາຮູ້ວ່າຄົນລາວນິຍົມແບຣນທາງໄທຈັ່ງຊີ້ ແຕ່ວ່າ ໂອ້ ອັນນີ້ຂອງໄທ ຂອງໄທ ເຈົ້າເອົາໄປໂລດ ໄປໃຊ້ໂລດ ອັນນັ້ນຄືຕົວະລະ ອັນນັ້ນນະ. ຄືຂອງແທ້ ແທ້ແບບໃດ? ແທ້ແບຣນທາງຈີນ ແທ້ແບຣນທາງໄທເນາະ. ແບຣນໂຮງງານມັນຕ່າງກັນເດ້ ໂຮງງານທາງຈີນ ໂຮງງານທາງໄທ ທຸກໂຕຂອງແທ້ໝົດ. ທາງແບຣນທາງຈີນ ບາງໂຕກໍລາຄາດຣອບກ່ອນ ເພື່ອເຂົາເຈົ້າບອກວ່າ ແບຣນທາງໄທນີ້ ເພື່ອຈະບວກລາຄາຂຶ້ນສູງໆ ຈັ່ງຊີ້. ອັນນີ້ແຫຼະຄືຕົວະ ອັນນີ້ ຄືພີ່ໆບອກວ່າຂອງແທ້ຄືຂອງແທ້ເນາະ. ເຈົ້າ. ອ້າຍລອງເລືອກເບິ່ງ ໂຕນີ້ຈະເປັນແບຣນທາງສະແຕນດາດ ເຄື່ອງທາງປະເທດຈີນນີ້. ນີ້ແບຣນທາງໄທ ຮິຕາຊິ ແລ້ວກະໂຕທີ່ຜະລິດນ້ຳເຢັນໄດ້ຫຼາຍທີ່ສຸດເບີໜຶ່ງເລີຍຕອນນີ້ ຄືຂອງໂຕຊິບາ ຜະລິດນ້ຳເຢັນໄດ້ເຖິງ 5 ລິດຕໍ່ຊົ່ວໂມງ. ທຸກໂຕນີ້ 2 ລິດ 2 ລິດ ມີແຕ່ໜຶ່ງດຽວ ຄືໂຕຊິບາ ລາຄາ 8,600 ບາດ ໝໍ້ນ້ຳຮ້ອນນ້ຳເຢັນ ແຕ່ວ່າຊື້ໂຕນີ້ໄດ້ເກືອບສາມໜ່ວຍ. ດຽວເອົາແນະນຳໂຕຊິບາຂອງໃຫ້ອ້າຍເພິ່ນເບິ່ງນຳເດີ. ໂອເຄ ຂອບໃຈຫຼາຍໆເດີ. ຂອບໃຈ. ໂອເຄ ຂອບໃຈ. ໄປ ດຽວໄປຫ້ອງການຕໍ່. ຂອບໃຈ. ໂອເຄ ສຳລັບທ່ານໃດຢາກມາເບິ່ງສິນຄ້າ ມາເບິ່ງໄດ້ເລີຍເນາະ ທີ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ. ສ້າງໃໝ່ໜ້າຈະສຳເລັດພາຍໃນ 1 ເດືອນນີ້ເນາະ ອີກປະມານເດືອນປາຍນີ້ແຫຼະເນາະ. ຝາກຕິດຕາມພີ່ໆແດ່ເດີ. ຂໍຂອບໃຈ.